ລົງທະບຽນນຳໃຊ້ LDV Touch. ຂັ້ນຕອນທີໜຶ່ງ ດາວໂຫຼດ ແລະ ຕິດຕັ້ງ. ເຂົ້າໄປທີ່ App Store ກົດຄົ້ນຫາ ແລ້ວພິມຄຳວ່າ LDV Touch ກົດດາວໂຫຼດ. ການລົງທະບຽນ ໃຫ້ເຂົ້າໄປທີ່ແອັບ LDV Touch ກົດ Register ອ່ານຂໍ້ກຳນົດ ແລະ ເງື່ອນໄຂຕ່າງໆ, ກົດຍອມຮັບ ແລະ ກົດປຸ່ມ Accept. ປ້ອນເລກບັດ ATM ຂອງທ່ານ. ປ້ອນເດືອນປີໝົດອາຍຸຂອງບັດ. ປ້ອນລະຫັດລູກຄ້າ. ກໍລະນີທີ່ລູກຄ້າບໍ່ຈື່ລະຫັດ, ສາມາດກວດເບິ່ງຢູ່ທີ່ປຶ້ມບັນຊີ. ປ້ອນເບີໂທ. ປ້ອນອີເມວ. ກົດປຸ່ມ Next. ລະບົບຈະສົ່ງລະຫັດຢືນຢັນເຂົ້າໃນຂໍ້ຄວາມຂອງທ່ານ. ນຳເອົາລະຫັດໄປປ້ອນເພື່ອຢືນຢັນ. ກົດ Next. ປ້ອນຊື່ຜູ້ໃຊ້ ແລະ ລະຫັດຜ່ານຂອງທ່ານ ເພື່ອນຳໃຊ້ໃນການເຂົ້າສູ່ LDV Touch. ກົດ Next. ສຳເລັດການລົງທະບຽນ. ການເຂົ້ານຳໃຊ້ LDV Touch. ປ້ອນຊື່ຜູ້ໃຊ້ ແລະ ລະຫັດຜ່ານຂອງທ່ານ. ກົດປຸ່ມ Sign in. ພຽງເທົ່ານີ້ທ່ານກໍສາມາດນຳໃຊ້ LDV Touch ໄດ້ແລ້ວ. LDV Touch ໝັ້ນໃຈທຸກທີ່ທຸກເວລາ. ທະນາຄານພັດທະນາລາວ.